ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຊິພາພໍ່ແມ່ພີ່ນ້ອງມາເບິ່ງສວນຂອງບ່າວນົງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບໍ່ໄດ້ອັບເດດດົນເນາະ ເຊິ່ງກະມີການປ່ຽນແປງຫຼາຍ ຫຼັງຈາກທີ່ໄປເຫັນອ້າຍສວນເພິ່ນເຄີຍເຮັດ ຜູ້ມີປະສົບການມາກ່ອນເນາະ ບ່າວນົງກະເລີຍແກະແບບຂອງເພິ່ນມາເຮັດຄືກັນ ພໍ່ແມ່ພີ່ນ້ອງເນາະ ແຕ່ວ່າກະປ່ຽນແປງຫຼາຍຢ່າງ ພໍ່ແມ່ພີ່ນ້ອງ. ສວນບ່າວນົງໄດ້ຂະຫຍາຍຂຶ້ນ ແລ້ວກະປູກໄດ້ຫຼາຍຢ່າງ ປູກໄດ້ຫຼາຍແນວແລ້ວ ແຕ່ວ່າບໍ່ໄດ້ຖ່າຍ ບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເຊິ່ງກະສ່ວນຫຼາຍກະມີແຕ່ເຮັດໄປເລີຍ ພໍ່ແມ່ພີ່ນ້ອງ ດົນໆຄ່ອຍອັບເດດນະ ພໍ່ແມ່ພີ່ນ້ອງນະ. ສ່ວນຫຼາຍກະເປັນຈັ່ງຊັ້ນ ເພາະວ່າຊ່ວງນີ້ກະມີເນັດແດ່ ແລ້ວກະພໍມີນ້ຳໝົກນ້ຳມັນໄປເລາະຖ່າຍພໍ່ແມ່ພີ່ນ້ອງເນາະ. ໄປ ກ່ອນອື່ນກະຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ໃຫ້ກຳລັງໃຈມາຕະຫຼອດ ແລ້ວກະຊ່ວງນີ້ກະມອບກຳລັງໃຈໃຫ້ພີ່ນ້ອງຊາວໄທ ພີ່ນ້ອງຊາວໄທພາກໃຕ້ເນາະ ຂໍໃຫ້ຜ່ານພົ້ນວິກິດຂອງນ້ຳຖ້ວມ ພໍ່ແມ່ພີ່ນ້ອງ ຖືວ່າໜັກອີ່ຫຼີ ບໍ່ວ່າຈະເປັນຈັງຫວັດ ສາມຈັງຫວັດຊາຍແດນພາກໃຕ້ ພໍ່ແມ່ພີ່ນ້ອງ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ເຫັນເອື້ອຍເພິ່ນສົ່ງຂໍ້ຄວາມມາວ່າໜັກ ໜັກກວ່າທຸກປີ ພໍ່ແມ່ພີ່ນ້ອງນະ. ນະລາທິວາດ ຫາດໃຫຍ່ ນະຄອນສີທຳມະລາດເນາະ. ໂອ້ຍ ຂໍໃຫ້ຜ່ານພົ້ນວິກິດນີ້ໄວໆເດີ ພໍ່ແມ່ພີ່ນ້ອງເນາະ. ຂໍໃຫ້ໜ່ວຍງານຕ່າງໆ ຈົ່ງເຂົ້າໄປຊ່ວຍຢ່າງວ່ອງໄວເນາະ. ນີ້ກະມາເບິ່ງສວນຂອງບ່າວນົງຕໍ່ ພໍ່ແມ່ພີ່ນ້ອງ. ບ່າວນົງກໍໄດ້ປູກອັນເພີ່ມໝາກແຕງ ແຕງກວາ ພໍ່ແມ່ພີ່ນ້ອງ ແຕງກວາເນາະ. ນີ້ກະປະມານ 10 ກວ່າຂຸມ ພໍ່ແມ່ພີ່ນ້ອງນະ 10 ກວ່າຂຸມ ແລ້ວກະເຮັດຂ້າງໃຫ້ມັນພ້ອມ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າຊິເຮັດແບບໃດ ແຕ່ບ່າວນົງກໍຄິດວ່າຊິມັດເຊືອກລົງ ມັດເຊືອກລົງເປັນແຕ່ລະຂຸມ ແຕ່ລະຂຸມເລີຍ ພໍ່ແມ່ພີ່ນ້ອງ ເພາະວ່າເຮັດອັນນີ້ໄວ້ຖ້າແລ້ວນີ້ ນີ້ນະ ຊິເຮັດປະມານແບບນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າຊິມັດເຊືອກໃສ່ນີ້. ພໍ່ແມ່ພີ່ນ້ອງວ່າມັນຊິຂຶ້ນຕາມເຊືອກບໍ່? ເພາະວ່າໝາກຖົ່ວບ່າວນົງຕາມສັງເກດເບິ່ງບ່ອນນັ້ນນະ ມັນຂຶ້ນຕາມເຊືອກ. ບໍ່ຮູ້ວ່າໝາກແຕງກວານີ້ມັນຊິຂຶ້ນຕາມເຊືອກບໍ່? ບ່າວນົງຊິມັດເຊືອກໃສ່ນີ້ ແລ້ວກໍດຶງຈ່ອງໃສ່ຮາວນີ້ນະ ຈ່ອງໃສ່ຮາວ. ບໍ່ຮູ້ວ່າມັນຊິຂຶ້ນບໍ່? ຖ້າບໍ່ຂຶ້ນ ບ່າວນົງກໍຊິເອົາໄມ້ກາດເປັນຊັ້ນ ເປັນຊັ້ນ ເປັນຊັ້ນແບບນີ້ເລີຍ ພໍ່ແມ່ພີ່ນ້ອງເນາະ. ນີ້ຄືໝາກຖົ່ວທີ່ບ່າວນົງປູກເກືອບປະມານສັບດາ 2 ສັບດາແລ້ວບໍ່ຈັກ ພໍ່ແມ່ພີ່ນ້ອງ. ບ່າວນົງກໍໄດ້ປູກປະໄວ້ ແລ້ວມັນກໍຂຶ້ນ. ບໍ່ຮູ້ວ່າເປັນໝາກຖົ່ວ ໜ້າຈະບໍ່ແມ່ນໝາກຖົ່ວພຸ່ມ ພໍ່ແມ່ພີ່ນ້ອງ ໝາກຖົ່ວເຄືອນີ້ແຫຼະເນາະ. ນີ້ເບິ່ງ ແລ້ວກໍອັນນີ້ອີກ ສາລີ ພໍ່ແມ່ພີ່ນ້ອງ ສາລີເນາະ. ນີ້ສາລີບ່າວນົງກໍໄດ້ປູກ ແລ້ວກໍກຳລັງຂຶ້ນ ພໍ່ແມ່ພີ່ນ້ອງ ນີ້ກຳລັງຂຶ້ນ ຂຸມລະສອງ ຂຸມລະສາມ ສ່ວນຫຼາຍກໍຂຸມລະສາມ ພໍ່ແມ່ພີ່ນ້ອງ. ນີ້ຂຸມລະສາມປະມານນີ້ເດ້ ພໍ່ແມ່ພີ່ນ້ອງ ເພາະວ່າໂຕນີ້ກໍຊິເປັນໝາກ ທາງໃນຊິເປັນຜັກປັງ ພໍ່ແມ່ພີ່ນ້ອງເນາະ. ອັນນີ້ຜັກປັງ ແຖວນີ້ເປັນຜັກປັງເນາະ ພໍ່ແມ່ພີ່ນ້ອງ ຜັກປັງທາງນີ້ ນີ້ຜັກປັງ ແລະ ອັນນີ້ເປັນແຕງໂມນີ້ແຫຼະ ຮູ້ສຶກວ່າແຕງໂມ ຫຼື ລືມແລ້ວ ພໍ່ແມ່ພີ່ນ້ອງ ໃບແຕງໂມ ຫຼື ຟັກທອງກໍຍັງບໍ່ແນ່ນີ້ ບ່າວນົງກໍລືມແລ້ວ. ໜ້າຈະເປັນແຕງໂມແຫຼະເນາະ ພໍ່ແມ່ພີ່ນ້ອງ ແລ້ວກະສາລີເນາະ ບໍ່ແຕງໂມກັບຟັກທອງ ພໍ່ແມ່ພີ່ນ້ອງ ປູກສັບໄວ້ເພື່ອໂຕນີ້ໃຫຍ່ກະຊິກິນໂຕນີ້ຕໍ່ ພໍ່ແມ່ພີ່ນ້ອງ. ໂຕນີ້ກະໄດ້ເດັດໄປແລ້ວຊຸດໜຶ່ງ ພໍ່ແມ່ພີ່ນ້ອງ ແຕງໂມກະຖ້າກ່ອນ ແລ້ວກະຖົ່ວ ຖົ່ວນີ້ກະຕັ້ງໃຈວ່າປູກໄວ້ໃຫ້ອັນນັ້ນນະ ພໍ່ແມ່ພີ່ນ້ອງ ຍາມບ່າວນົງໄປຖ່າຍຄລິບເຮືອນນັ້ນເຮືອນນີ້ ບ່າວນົງກໍຊິເອົາຜົນລະໄມ້ ຜົນລະໝາກຮາກໄມ້ຜັກນີ້ແຫຼະໄປໃຫ້ເພິ່ນ ໄປຝາກໄປຕ້ອນນະ. ເຮົາບໍ່ມີອີ່ຫຍັງ ພໍ່ແມ່ພີ່ນ້ອງ ເຮົາບໍ່ມີເງິນຄຳດຳແກ້ວ ເຮົາກໍເອົາສິ່ງທີ່ເຮົາມີ ເຮົາປູກນີ້ໃຫ້ເພິ່ນນະ. ຄວາມຕັ້ງໃຈຂອງບ່າວນົງນະເປັນຈັ່ງຊັ້ນເນາະ. ເອົາ ຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ສຽງ ສຽງໄດເນາະ ສຽງປ້ຳນ້ຳ ສຽງປ້ຳນ້ຳມັນເກົ່າ ແລ້ວມັນກະເລີຍອັນນັ້ນເນາະ ມັນກະເລີຍສຽງດັງແດ່. ຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງ ອາດຈະມີສຽງປ້ຳນ້ຳແຊກແຊງເຂົ້າມາເນາະ. ອັນນີ້ກໍຄືໜານຜັກຊີ ພໍ່ແມ່ພີ່ນ້ອງ ຜັກຊີ ຫຼື ຜັກຫອມນີ້ແຫຼະ. ບ່າວນົງໂລຍໆໆ ຍັງບໍ່ເຫັນຂຶ້ນຢູ່ ຮູ້ສຶກວ່າຂຶ້ນຊ້າ ພໍ່ແມ່ພີ່ນ້ອງ. ຝັ່ງພຸ້ນກໍຈະເປັນແຕງກວາຄືກັນ ພໍ່ແມ່ພີ່ນ້ອງ ເອົາແຕງກວາສັບໆໆລົງ ເພາະວ່າແຕງກວານີ້ໜ້າຈະໃຫ້ມັນໄດ້ຫຼາຍທີ່ສຸດ ເພາະວ່າມັນເປັນໜ່ວຍໃຫຍ່ໆ ຍາມໄປຝາກໄປຕ້ອນເພິ່ນກະຮູ້ສຶກວ່າມັນຄືຊິຫຼາຍໆເນາະ. ອັນນີ້ຜັກກາດ ພໍ່ແມ່ພີ່ນ້ອງ ດຽວໃຫ້ມັນໃຫຍ່ປະມານອີກ 3-4 ມື້ ຫຼື 5 ມື້ນີ້ແຫຼະ ໃຫ້ມັນໃຫຍ່ ບ່າວນົງກໍຊິຫຼົກໆ ແລ້ວຄ່ອຍລົງປູກໃໝ່ເນາະ ລົງປູກ ສັບໆໆ ເປັນແຖວເລີຍນະ ພໍ່ແມ່ພີ່ນ້ອງ. ເພາະວ່າອັນນີ້ເຮົາກ້າ ບ່າວນົງກໍບໍ່ເຄີຍກ້າ ກໍອອກມາເປັນຈັ່ງຊີ້. ທີ່ຈິງນະ ໜ້າຈະກ້າອີກທີ່ໜຶ່ງ ແລ້ວກໍດິນອີກແບບໜຶ່ງ ພໍ່ແມ່ພີ່ນ້ອງ ບ່າວນົງບໍ່ຮູ້ເນາະ ກໍເລີຍເອົາດິນທີ່ວ່າປະສົມກັບຂີ້ແບ້ ພໍ່ແມ່ພີ່ນ້ອງນະ ມັນກໍເລີຍບໍ່ງາມ ແລະ ດິນເຮົາພວນດິນບໍ່ຄ່ອຍລະອຽດແດ່ ມັນກໍເລີຍເກີດບໍ່ງາມ ພໍ່ແມ່ພີ່ນ້ອງເນາະ. ແລ້ວກໍຝັ່ງນີ້ກະ ນີ້ຕົ້ນອັນນີ້ ພໍ່ແມ່ພີ່ນ້ອງ ຮູ້ສຶກວ່າຕົ້ນອັນນີ້ແຫຼະຊິໄດ້ກິນກ່ອນ ກິນຫຼາຍກວ່າໝູ່. ຖົ່ວພູເນາະ ຖົ່ວພູ ແມ່ນບໍ່ ພໍ່ແມ່ພີ່ນ້ອງ? ໜ້າຈະແມ່ນເນາະ ຖົ່ວພູນີ້ແຫຼະ. ຮູ້ສຶກວ່າມັກກິນຢູ່ ພໍ່ແມ່ພີ່ນ້ອງ ກິນກັບປົ່ນ ກິນກັບອັນນີ້ ຖົ່ວພູນີ້ຫຼາຍ. ໝາກເຜັດ ໝາກພິກ ໝາກເຜັດເນາະ ພາສາລາວວ່າໝາກເຜັດ. ນີ້ອັນຖົ່ວທີ່ບ່າວນົງປູກ ຄັນປູກເປັນເຄືອນີ້ ມັນຊິໄຕ່ຕາມເຄືອເລີຍ ພໍ່ແມ່ພີ່ນ້ອງ. ນີ້ ຮູ້ສຶກວ່າມັນຊິໄຕ່ໄປຕາມເຄືອ ເພາະວ່າບ່າວນົງເຫັນໃນວິດີໂອຂອງພໍ່ໃຫຍ່ແດງນີ້ແຫຼະ. ບ່າວນົງເຫັນແຮງງານໄທທີ່ໄປທຳງານຢູ່ປະເທດເກົາຫຼີ ເພິ່ນເຮັດເປັນເຄືອ ເປັນເຄືອ ເອົາແຫຼະ ໝາກຖົ່ວເພິ່ນຂຶ້ນຕາມເຄືອເລີຍ ພໍ່ແມ່ພີ່ນ້ອງ. ອັນນີ້ບໍ່ຂຶ້ນ ບໍ່ຍອມຂຶ້ນເລີຍນີ້ ດຽວຊິໃຫ້ຂຶ້ນກ່ອນນີ້ ເອົ້າ ຄັນບໍ່ຍອມຂຶ້ນແລ້ວມັນຊິ ຢ້ານມັນໄປທາງອື່ນ. ນີ້ມັນ ຄັນມັນຂຶ້ນແລ້ວມັນເປັນຈັ່ງຊີ້ ພໍ່ແມ່ພີ່ນ້ອງເນາະ. ຄັນບໍ່ມັດໄວ້ ມັນກໍບໍ່ຍອມໄປເດ້ ພໍ່ແມ່ພີ່ນ້ອງ. ບ່າວນົງຕ້ອງໄດ້ມັດໄວ້. ດຽວຊິຄ່ອຍມາແກ້ໃຫ້ເພິ່ນຂຶ້ນເລື່ອຍ ຂຶ້ນຕາມເຄືອ ຕາມງ່າໄມ້. ໂຕນີ້ກໍຊິພະຍາຍາມຂຶ້ນເລີຍນີ້. ແຕງອັນນີ້ ແຕງຈິກ ແຕງຈິງ ພໍ່ແມ່ພີ່ນ້ອງ ແຊບໆ. ບ່າວນົງມັກແຕງອັນນີ້ ຮູ້ສຶກວ່າກິນແລ້ວມັນສະບາຍທ້ອງ. ຄືໂຕນີ້ ພໍ່ແມ່ພີ່ນ້ອງ ນີ້ ມັນຂຶ້ນເປັນເຄືອເລີຍ ມັນຂຶ້ນຕາມສາຍທີ່ເຮົາມັດໄວ້. ໂຕນີ້ກໍພະຍາຍາມຂຶ້ນຢູ່ນີ້ ອັນນີ້ເພິ່ນບໍ່ສູງເດ້ ເບິ່ງຊິໃຫ້ເພິ່ນຂຶ້ນ. ນີ້ເນາະ ເຮັດຈັ່ງຊີ້. ອ້າວ ຜັກປັງນີ້ກະຂຽວງາມຄັກອີ່ຫຼີ ພໍ່ແມ່ພີ່ນ້ອງ. ເບິ່ງຜັກປັງ ປາດໂທ້ ເປັນຈັ່ງໃດ? ໂຕນີ້ເດັດສີ່ຫ້າຊຸດແລ້ວນີ້ ໂຕນີ້ເດັດສີ່ຫ້າຊຸດແລ້ວ. ຍອດນີ້ກະຄັກອີ່ຫຼີ ກິນມັນກະຄັກ ພໍ່ແມ່ພີ່ນ້ອງ. ເອົາໄປລວກ ບໍ່ໃຫ້ມັນສຸກແຮງ ບໍ່ລວກດົນ ມັນຈະ ນິ້ມໆ ກອບໆ. ຖ້າລວກດົນຫຼາຍມັນເລະ ມັນເປື່ອຍ ພໍ່ແມ່ພີ່ນ້ອງ. ຜັກປັງແຖວນີ້ງາມ ຝັ່ງພຸ້ນບໍ່ຄ່ອຍງາມ ພໍ່ແມ່ພີ່ນ້ອງ. ອັນນີ້ກໍໝາກເຜັດ ບໍ່ຮູ້ວ່າຊິເກີດຕອນໃດ ຊິໝາກຕອນໃດ ໝາກເຜັດນີ້ກໍໄດ້. ຫອມແດງ ຫອມແດງນີ້ກໍບໍ່ຄ່ອຍງາມປານໃດ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ວ່າເປັນຍ້ອນຫຍັງ ເປັນຍ້ອນດິນແຂງບໍ່? ຫອມແດງນີ້ບ່າວນົງປູກບໍ່ຄ່ອຍເປັນ ຫຼາຍເທື່ອແລ້ວປູກຫອມແດງ. ໝາກແຕງນີ້ກໍ ນີ້ໆ ໝາກແຕງ ມະແຕງ ນີ້ມະກາດ ຜັກກາດ ພໍ່ແມ່ພີ່ນ້ອງ. ຜັກກາດນີ້ກໍເລີຍຫຼົກອອກຈາກນານນັ້ນ ເພາະວ່າຄລິບກ່ອນນະເຄີຍອັບເດດ ຫຼົກຈາກນານນັ້ນມາປູກໃສ່ດ້ານນີ້ ນານນີ້ ນານພຸ້ນນຳ ພໍ່ແມ່ພີ່ນ້ອງ. ນານພຸ້ນ ນານພີ້ ສາມນານເລີຍນະ ໃນນານດຽວນະ. ເຫັນມັນກຳລັງຕິດ ພໍ່ແມ່ພີ່ນ້ອງນີ້ ກຳລັງຕິດ ກຳລັງຂຶ້ນ ພ້ອມທີ່ຈະເສີບແລ້ວ. ໝ່ອງນີ້ບ່າວນົງປູກຖີ່ແດ່ ໝ່ອງນີ້ ຕົງນີ້ປູກຖີ່ ຖີ່ຢິບເລີຍ ຊິເອົາແຕ່ໂຕໃຫຍ່ໆ ເຫຼືອແຕ່ໝ່ອງນີ້ແຫຼະ ບ່າວນົງບໍ່ໄດ້ຫຼົກ. ນີ້ ທາງນີ້ນຳ ບ່າວນົງກໍປູກ ຫຼົກຈາກໜານດຽວນັ້ນແຫຼະ ພໍ່ແມ່ພີ່ນ້ອງ ຫຼົກຈາກໜານດຽວມາປູກສາມໜານ ຄຸ້ມຢູ່. ອັນນີ້ຜັກຊີມັນເກີດຍາກ ພໍ່ແມ່ພີ່ນ້ອງ ຊີຫອມ ຜັກຫອມຊີນີ້ແຫຼະ ໜ້າຈະແມ່ນ ເກີດຍາກ ຍາກ ຂອງເພິ່ນນີ້ເກີດຍາກຫຼາຍ ໜ້າຈະດິນ ກ່ຽວກັບດິນນຳ ພໍ່ແມ່ພີ່ນ້ອງ ໜ້າຈະກ່ຽວກັບດິນ. ໝາກຖົ່ວ ໝາກຖົ່ວນີ້ ພໍ່ແມ່ພີ່ນ້ອງ ເຫັນບໍ່ ມັນຂຶ້ນຕາມເຄືອ ລີດຄັກເລີຍ. ຄວາມສຸກຂອງບ່າວນົງຄືການເຮັດສວນ ພໍ່ແມ່ພີ່ນ້ອງເນາະ ແລ້ວກໍໄດ້ໄປຖ່າຍວິດີໂອຕ່າງໆ. ຄວາມສຸກກໍຄືຢາກມີຢູ່ມີກິນ ພໍມີຢູ່ມີກິນ ພໍບໍ່ໄດ້ຊື້ນະ ຄວາມສຸກຂອງບ່າວນົງຈັ່ງຊີ້. ນີ້ກຳລັງໝາກ ພໍ່ແມ່ພີ່ນ້ອງ ໝາກແຕງຈິງ ໝາກແຕງຈິກຈິງນີ້ແຫຼະ. ອັນນີ້ກຳລັງໝາກ ກຳລັງດອກແລ້ວ ພໍ່ແມ່ພີ່ນ້ອງ ດອກເບິດພຸ້ນ. ໃສ່ປຸ໋ຍຂີ້ແບ້ນະ ໃສ່ປຸ໋ຍຂີ້ແບ້ ຮູ້ສຶກວ່າເພິ່ນຊັດຂຶ້ນເລີຍໄດ໋ ພໍ່ແມ່ພີ່ນ້ອງເອີຍ. ເພິ່ນຊັດຂຶ້ນດວກໆເລີຍ ສຸດຍອດເລີຍ ພໍ່ແມ່ພີ່ນ້ອງ ເພາະວ່າຂີ້ແບ້ຖືວ່າໃສ່ຫຼາຍແດ່ ແລ້ວກໍໃສ່ປຸ໋ຍ ໃສ່ປຸ໋ຍ 16-16. ປາດໂທ້ ອັບເດດ ເພາະວ່າກໍປັບປຸງໃຫ້ມັນໂລ່ງໆແດ່ ພໍ່ແມ່ພີ່ນ້ອງ. ມະເຂືອນີ້ບໍ່ຄ່ອຍໄດ້ກິນປານໃດ ມັນບໍ່ຄ່ອຍໄດ້ໝາກ ມັນບໍ່ຄ່ອຍໄດ້ໝາກປານໃດ ກໍເລີຍຊື້ຢາກັນເພ້ຍສີດກຳກັບ ບໍ່ໃຫ້ໜອນມາກັດ ບໍ່ໃຫ້ໜອນມາກິນມາເຈາະກ່ອນ. ແຕ່ລະເທື່ອນີ້ ໝາກນ້ອຍໆນີ້ ໜອນມາກັດກ່ອນ ພໍ່ແມ່ພີ່ນ້ອງ. ແລ້ວກະອັນນີ້ກະຜັກບົ້ງ ບໍ່ຮູ້ວ່າຊິເກີດບໍ່ ກະຫົດນ້ຳເຊົ້າແລງ ເຊົ້າແລງຢູ່ ພໍ່ແມ່ພີ່ນ້ອງ. ຜັກບົ້ງ ເອົາອອກຈາກໜານນີ້ແຫຼະ ຮູ້ສຶກວ່າໜານນີ້ມັນດົນ ມັນເກືອບ 2-3 ເດືອນແລ້ວ ມັນກະເລີຍເຖົ້າແດ່ ມັນດົນແລ້ວ ກະເລີຍມາໃສ່ໜານໃໝ່. ແຕ່ກ່ອນມັນເປັນ ຊ່ວງຝົນມັນເປັນນ້ຳຂັງໝ່ອງນີ້ ຄັນຊ່ວງນີ້ນ້ຳບໍ່ຄ່ອຍມີ ກໍເລີຍໂອເຄ ລົງມາປູກໄດ້. ຕົງນັ້ນກໍຄືກັນ ພໍ່ແມ່ພີ່ນ້ອງນະ ຈຸດປະສົງຂອງບ່າວນົງເຮັດສວນກໍຄືໃຫ້ມີຢູ່ມີກິນ ພໍໄດ້ມີເດັດນັ້ນເດັດນີ້ໃສ່ພາເຂົ້ານັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ໄດ້ຕ້ອງການຫຍັງຫຼາຍ. ບໍ່ໄດ້ວ່າຊິຮອດຄ້າຂາຍດອກ ຄັນເປັນໄປໄດ້ກໍຢາກເຮັດຫຼາຍກວ່ານີ້ແຫຼະ ແຕ່ວ່າທຶນເຮົາມັນບໍ່ມີ. ຄືກັບໝາກແຕງຕົວນີ້ກະ ນີ້ ບໍ່ແມ່ນໝາກແຕງ ຜັກກາດນີ້ກະຊຸດທຳອິດເລີຍ ພໍ່ແມ່ພີ່ນ້ອງ ຊຸດທຳອິດທີ່ບ່າວນົງປູກ ກໍໄດ້ອອກດອກອອກຜົນເນາະ ດອກມັນກໍອອກແລ້ວ ແຕ່ວ່າມັນ ເນາະ ຄືວ່າແຫຼະ ຜູ້ດຽວປູກຫຼາຍຄົນກິນກະເບິດແດ່ ກິນເທື່ອລະເທື່ອສາມຄາບ ພໍ່ແມ່ພີ່ນ້ອງ ກະບໍ່ເປັນຫຍັງເນາະ ກະຊິໃຫ້ມັນເບິດກ່ອນ ແລ້ວຄ່ອຍເອົາເບ້ຍໂຕອື່ນມາປູກແທນບາດ. ໂຕນີ້ກະກຳລັງຕິດ ສວຍງາມ ສວຍງາມເລີຍນະໂຕນີ້ ໜານນີ້ ສວຍງາມມາກ. ໝາກເຜັດນີ້ຍັງຫາທີ່ລົງບໍ່ໄດ້ ພໍ່ແມ່ພີ່ນ້ອງ ໝາກພິກ ໝາກພິກ ຍັງຫາທີ່ລົງໄມ່ໄດ້. ໂຕ ລ່າສຸດກະ ນີ້ ໝາກມະເຂືອເທດ ໃກ້ຈະໝາກແລ້ວ ມີດອກແລ້ວພີ່ນ້ອງ. ນີ້ໝາກ ອັນນີ້ດອກມັນ ເລີ່ມໝາກແລ້ວ ດີອົກດີໃຈ ເພາະວ່າຈະໄດ້ຕຳນ້ຳພິກດ້ວຍ ອະລ່ອຍນະພໍ່ແມ່ພີ່ນ້ອງ. ທາງນີ້ບ່າວນົງປູກອັນນັ້ນ ປູກອີ່ຫຍັງເລີຍ ໝາກຟັກທອງ ຟັກທອງ ຮູ້ສຶກວ່າບໍ່ຂຶ້ນ ພໍ່ແມ່ພີ່ນ້ອງ. ຄັນບໍ່ຂຶ້ນ ບ່າວນົງຊິເຮັດໃໝ່ ແຕ່ວ່າມັນກະຕິດຢູ່ ແຕ່ມັນບໍ່ຂຶ້ນຫຼາຍ ອາໄສສາມໃນເດ້ ເກີດຢູ່ໃນດຽວ ບໍ່ລອດດອກແບບນີ້ ພໍ່ແມ່ພີ່ນ້ອງ ມັນບໍ່ແຂງແຮງເນາະ. ນີ້ມັນບໍ່ແຂງແຮງປານໃດ ມັນຄົງຊິບໍ່ລອດ ຕາມເບິ່ງ. ບ່າວນົງຍັງເຮັດບໍ່ຖືກວິທີ ກະຊິປັບແກ້ໄຂອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ຊິເຮັດແບບວ່າໃສ່ຫຍັງລະ ໃສ່ປຸຍກັບປະສົມກັບດິນ 1:2 ໂລດ ພໍ່ແມ່ພີ່ນ້ອງເນາະ. ໂຕ ໂອເຄ ພໍ່ແມ່ພີ່ນ້ອງ ຫ້ອງນ້ຳກະຍັງແຕ່ຫຼັງຄາ ພໍ່ແມ່ພີ່ນ້ອງເອີຍ ຍັງແຕ່ຫຼັງຄາຕອນນີ້ ຫຼັງຄາຍັງບໍ່ພໍ ກັບປະຕູ ບໍ່ມີປະຕູໃຫ້ພີ່ນ້ອງ. ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ຜູ້ໃດເບິ່ງຈົນຮອດຄລິບ ຈົນເບິ່ງຈົນສຸດ ກໍຂໍຂອບໃຈຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ເດີ ພໍ່ແມ່ພີ່ນ້ອງ.